ວັດດີຄັບ ສະຫວັດດີ FC ທຸກຄົນທີ່ເຂົ້າມາດູຊ່ອງຂອງເພງບ້ານນາຄັບຜົມ. ມື້ນີ້ວັນເສົາ ວັນທີ 6 ເດືອນມິຖຸນາຍົນ ພີ່ນ້ອງຄັບ. ຕຽມບິນຄັບ ລົມມາຫຼາຍມື້ແລ້ວ ຊ່ວງນີ້ຍັງລົມຢູ່ພີ່ນ້ອງ. ຈັກເປັນລົມຫຍັງບໍ່ຮູ້ ຮູ້ແຕ່ວ່າລົມແຮງໆນະ. ເອົາໃສ່ລົດໄຖມາມື້ເຊົ້ານີ້ພີ່ນ້ອງ ຊິມາທົດລອງໃບຫວາຍເຮົານີ້ແຫຼະ. ຕົກໂມກເບິດແລ້ວ ເກີດເຫັດແລ້ວ ຈັກຊິດັງຫຼືບໍ່ກໍບໍ່ຮູ້ເດ້. ຂີ້ສູດນີ້ກໍຊິບໍ່ທ່າອີກນະ. ໄປ ໄປລຸຍກັນເລີຍເຮົາ. ປ່ອຍເຊືອກບໍ່ໄກພີ່ນ້ອງ ຢ້ານວ່າໄປຕົກໃສ່ປາເຂົ້າແລ້ວຢ້ານເຈົ້າຫາຍຫົວ. ໄປລຸຍພີ່ນ້ອງ ມັນຊິເປັນຈັ່ງໃດນະ ມັນຊິແບກຂຶ້ນບໍ່? ໄປ. ເສັດລຽບຮ້ອຍພີ່ນ້ອງຄັບຜົມ. ເປັນຈັ່ງໃດພີ່ນ້ອງ ມັນຊິຄືຢູ່ບໍ່ເນາະ? ຫາງກັນພຸ້ນແຫຼະ ເອົາຢາຍໃນປ່າເຂົ້າເຈົ້າຂອງເອງພີ່ນ້ອງ. ປ່ອຍກັບໄກ່ກັບກາກັບໝູກັບແບ້ໄວ້ຊັ້ນແຫຼະ. ເບິ່ງດູລົມນະພຸ້ນ ເບິ່ງຄືຝົນຊິຕົກ ແຕ່ບໍ່ຕົກນະພີ່ນ້ອງ. ຍິບໆໄປຊື່ນະ ຕົກກໍບໍ່ແຮງນະ ມາເຊົ້ານີ້ນະ. ໄປ ໃບຫວາຍເຮົາຈັກຊິເປັນຈັ່ງໃດໄດ໋. ເປັນໝອກເລີຍ ບັດຖືກໝອກນະ ມັນຊິດັງຫຼືບໍ່ກໍບໍ່ຮູ້ຄືກັນເດີນີ້. ຂອງສັກສິດເອົາໃສ່ນີ້ ເອົາຮອງນີ້ ຜ້າຄຸມພີ່ນ້ອງ ຜ້າຄຸມ ເອົາຮອງເຂົ້າ ເຂົ້າມັນ ເຮົາບໍ່ໄດ້ຖ້ານັ້ນເດ້. ໄປ ລຸຍກັນເລີຍ. ໂອ້ ສະອອນລົມເດ້ ຢາກໃຫ້ເປັນຍາມໜາວເດ້ພີ່ນ້ອງເອີຍ. ໄປ ລຸຍກັນເລີຍນີ້ ຮອດຕອນນີ້ແຫຼະເຊືອກກະ. ໂອ້ຍ ພີ່ນ້ອງ ຜູກໃນອັນຮາວຮົ້ວເຮົາ ບໍ່ໄດ້ໄປຜູກໄກເດ້. ເອົາຂຶ້ນເກືອບຈ້ຳເລີຍ. ໂອ້ຍ ບໍ່ຢາກໂຟກັສພີ່ນ້ອງເອີຍ. ຖືກອ້າຍຝົນໂລດ ໄປທາງໃໝ່ເດ້ໃບນີ້. ແຕ່ວ່າສຽງນະໄດ້ເລື່ອງຢູ່ ສຽງນະຄັກຢູ່ເດ້ພີ່ນ້ອງ. ຕອນບໍ່ຖືກຝົນນະ ສຽງມັນໄດ້ເລື່ອງຢູ່ພີ່ນ້ອງເອີຍ ມັນຢາກສະທ້ອນກັບນະ. ຜູ້ ປ່ອຍຢູ່ໃນຮິມໜອງພຸ້ນແຫຼະ. ຄັນຕົກກໍໄປຕົກຫັ້ນແຫຼະພີ່ນ້ອງ ບໍ່ໄດ້ໄປຕົກໄກດອກ ໃນຮິມຕາຝັ່ງຫັ້ນແຫຼະ ໄກຮົ້ວເຮົາໄປໜ້ອຍໜຶ່ງ. ຢ້ານໄປຕົກຖືກປາເຂົ້າເຂົາເຈົ້າ ເຂົາເຈົ້າຊິຫາຍຫົວ. ໂອ້ ຄັນໃບໂຕນັ້ນນີ້ດັງຄັກເລີຍພີ່ນ້ອງ ຄັນໃບໃຫຍ່ນະ ມັນເຂົ້າກັບລົມ ກັບລົມແຮງໆນີ້ ມັນຈຶ່ງຊິດັງ. ໂອ້ ຂຶ້ນດັກອີ່ຫຼີເດ້. ປາໂທ້ ໂອ້ ເຫັດເຂົາ ມັນບ້າແລ້ວບັກນີ້. ພໍດີພີ່ນ້ອງ ຫົວພໍດີ ລົມມັນຄືດີແທ້. ສະນັ້ນກໍເອົາສາຍອອກອີກນະ. ລົມນີ້ມັນອຽງຊ້າຍອຽງຂວາເດ້. ໂອ້ຍ ຊິເຮັດເບົາຫົວກໍຢ່າໄດ້ປີນອັນປາຍວິກກັບອັນນີ້ນະນີ້ ປາຍໄທບ້ານ ແລ້ວກໍປາຍໄມ້ໂຕນະ ຢ່າມັນແຊວໄປຊັ້ນນະ. ບໍ່ໄດ້ປ່ອຍໄກພີ່ນ້ອງ ຖືມາສອງໂຕພີ່ນ້ອງ. ໂຕບໍ່ມີຫາງແດ່ ເອົາໃສ່ ສ່ໜັກຫົວເດີ. ມັນຈັ່ງນິ່ງ ນິ່ງແຮງ ໄດ້ຍິນແຕ່ສຽງລູກນົກຮ້ອງຮະ ກົກຕານນະພີ່ນ້ອງ. ສຽງຫຍັງກໍໄວຢູ່ພີ່ນ້ອງ. ຕອນບ່າຍມັນບໍ່ໄດ້ຖືກ ອ້າຍຝົນນະ ບໍ່ໄດ້ເປັນແນວນີ້ເດ້. ເຫັດ ລູກເຫັດ ຕ່ຳໜຶ່ງນະ ແບບປີກມັນອ່ອນແດ່ໂຕນີ້. ບໍ່ໄດ້ພັງດົນແລ້ວ. ສຽງມັນປະມານນີ້ພີ່ນ້ອງ ແຕ່ວ່າຍັງບໍ່ຢາກໂອເຄເດ້ສຽງນີ້. ມັນຖືກນ້ຳໝອກ ມັນກໍໄປອີກ ເປັນອີກສຽງໜຶ່ງ. ຕະກີ້ຄັນມັນແຂງກວ່ານີ້ ມັນດົນໄປແລ້ວ ຄັນມັນອ່ອນ ຄັນມັນຕາຍຄັກ. ເຫັດ ລົມມື້ນີ້ນະ ຈົນຮອດ 4 ໂມງແລງພີ່ນ້ອງ. ໝູ່ບໍ່ປ່ອຍ ເຮົາປ່ອຍ ຕ້ອງບໍ່ຄືໝູ່ຂະໜາດ. ເຂົ້ານີ້ຖ້າແຕ່ຝົນພີ່ນ້ອງເອີຍ. ນັ້ນນະ ສີດເບິດແລ້ວແທ້ນະ. ມັນມີແຕ່ລົມມານະ ແຕ່ຝົນມາໜ້ອຍດຽວ ແຕ່ວ່າລົມຫຼາຍນະ. ໃຄແຕ່ເປັນບ່າວໂຕເວົ້າແດ່ ປີກອ່ອນແດ່. ເດ ລົມແຮງມັນກໍບະເຖິງໄດ໋ ໂດຍລົມມາບໍ່ເຖິງມັນບໍ່. ດຶງເຕີບໄດ໋ນີ້. ດູລົມນະ ຄັນປ່ອຍຂຶ້ນສູງແຮງຊິກວ່ານີ້ ບໍ່ໄດ້ປ່ອຍຂຶ້ນສູງນະ. ຈູບກໍບໍ່ແຮງດອກ ມັນເປັນລົມຊ່ວງແລ້ງ ໜ້າແລ້ງນະ ລົມພາຍຸນະພີ່ນ້ອງ. ເປັນຈັ່ງໃດພີ່ນ້ອງທາງຝັ່ງໄທ ຝົນຕົກກັນຢູ່ບໍ່ເນາະ? ທາງຝັ່ງລາວນີ້ງຽບກິບເລີຍພີ່ນ້ອງເອີຍ. ເຂົ້ານີ້ກໍຖືກໝາກຫີນດາດເບິດ ບ່ອນໃດມັນມີໝາກຫີນນີ້. ລົມ ສຽງນີ້ຈັກຊິເຂົ້າຫຼືບໍ່ເດ້ພີ່ນ້ອງ ລົມຫຼັງມັນແຮງ. ໃສ່ຈະເທົ່າຄ່ຳພຸ້ນແຫຼະ ຄັນລົມບໍ່ເບິດກ່ອນ. ເຫັນບໍ່ນີ້ ຈັກໜ້ອຍມັນມາທາງນີ້ ຈັກໜ້ອຍມັນມາທາງນີ້. ດຽວໄປລີ້ພັງຈັກໜ້ອຍກ່ອນພີ່ນ້ອງ. ຮະ ມັນນອນລີ້ຢູ່ຫັ້ນ ບໍ່ແຕ່ເຮົາປ່ອຍວາວ ນົກອັນນີ້ກໍມາແລ້ວເດ້ ມັນນອນລີ້ຢູ່ໃນໜອງພີ່ນ້ອງ. ກັບໃບມັນນ້ອຍແດ່ພີ່ນ້ອງ ໃບປະມານ 5 ມິນປາຍນີ້ແຫຼະ ມັນບໍ່ມີໃບໃຫຍ່ພີ່ນ້ອງເອີຍ ໃບຫວາຍນະ. ໃນໃຈກໍຢາກໄດ້ໃບໃຫຍ່ ສ່ຳໃບອັນພລາສຕິກສີດຳຫັ້ນນະ ສຽງໃຫຍ່ນະ ພໍດີຄັກເລີຍນະ. ບິນໄດ້ທຸກສະຖານະການພີ່ນ້ອງ ຂໍແຕ່ມີລົມນະ. ມື້ເຊົ້ານີ້ວ່າຊິໃສ່ແຕ່ເຊົ້າພຸ້ນ ຝົນຍິບໆມາເລີຍຢຸດ. ຕອນນີ້ເວລາ 12 ໂມງ. ຄັນລົມມາເຖິງມັນກະດັງກ້ອງຄັກຢູ່ເດ້. ຄັນລົມມາ ເຫັນເດ້ ຕ່ຳໆເດ້ ລົມດີນະມື້ນີ້ ພີ່ນ້ອງເອີຍ. າບໍ່ເຖິງມັນນະ ບວກໃສ່ໃບນ້ອຍນັ້ນ ບໍ່ແມ່ນໃບໃຫຍ່. ສ່ຳນີ້ແຫຼະພີ່ນ້ອງ ຖືກຝົນກໍເປັນໄປລາຍໃໝ່ພີ່ນ້ອງເອີຍ. ໃບມັນນີ້ສຸດທ້າຍຝົນເຮົາໄວ້ໃນເລົ້າ ເລົ້າເຂົ້າແຕ່ກີ້ນະ ສຽງປ່ຽນເລີຍພີ່ນ້ອງເອີຍ. ດຽວຖ້າຟັງເບິ່ງປີໜ້າອີກພີ່ນ້ອງ ເຮັດໃໝ່ອີກ. ຂອບມຸກຂອບໃຈພີ່ນ້ອງທີ່ເຂົ້າມາຕິດຕາມພີ່ນ້ອງ ຝາກເປັນກຳລັງໃຈໃຫ້ແດ່ເດີເນາະ. ຂອບຄຸນທຸກໄລທຸກແຊ ທຸກກຳລັງໃຈພີ່ນ້ອງ. ຂໍໃຫ້ອາຍຸໝັ້ນຂວັນຍືນ ການງານຈະເລີນຮຸ່ງເຮືອງພີ່ນ້ອງ ທີ່ເຂົ້າມາເບິ່ງມາເຫັນຄລິບນີ້. ບາຍບາຍ ສະຫວັດດີຄັບ.